ວົງວຽນກອງ ຢູ່ບ່ອນແຍກວັດໂພນສະຫວ່າງໃຕ້ເລີຍເນາະ ໃກ້ໆກັບວົງວຽນອາຊຽນເນາະ. ເຂົ້າມາກະຈະເຫັນຮູບແຕ້ມທີ່ຮັກສາໄວ້ດ້ວຍ ຮັກສາວັດທະນະທຳໄວ້ເນາະ ກະຄືຮູບແຕ້ມວັດທະນະທຳບ້ານເຮົາເນາະ. ດຽວຊິຖ່າຍຮູບແບບຊ້າໆ ໃຫ້ເຫັນແບບຄັກໆ ຊັດເຈນເນາະ ສ່ຳທີ່ຊັດເຈນໄດ້ສຳລັບກ້ອງລາຄາຖືກໆ. ກໍຈະມີການຫາມກອງອີ່ຕົມເນາະ ປຽບເໝືອນແບບວ່າໃນສະໄໝກ່ອນ ເວລາເຮັດບຸນເຮັດສິນ ເຂົາກໍຈະມີການແຫ່ກອງອີ່ຕົມ ຫຼືວ່າແຫ່ຂີ້ເຫຼົ້າ ບ້ານເຮົາເອີ້ນວ່າ ໄປ ເອີ້ນວ່າຖື ອັນນ່າ ແຫ່ຕົ້ນກະຖິນ ຕົ້ນຫຍັງກະ ຫຼືວ່າຜ້າປ່າສາມັກຄີ ກະຈະໃສ່ກອງອັນນີ້ເນາະ ກະມີທັງປີ່ ມີທັງພິນເນາະ ມີເສັງ ມີຫຍັງເນາະ ມີຄ້ອງນຳ. ເວລາເຮົາຕີ ບ່າວຄຳສີກໍເຄີຍຕີຢູ່ເນາະ ເຕີດຕິງຕຸ່ມ ເຕີດຕິງຕຸ່ມ ປະມານນີ້ເນາະ ຈັງຫວະມັນ. ໂອ້ ມາແຕ່ງ ດຽວນີ້ມາແຕ່ງໃສ່ຍຸກໃໝ່ນີ້ ໂອ້ ຄັກໄດ໋ ສຽງກອງເນາະ ຕາຍ້ອນຢູ່ໄດ໋ເນາະ ມ່ວນເລີຍເດີເນາະ. ເບິ່ງອ້ອມແລ້ວເນາະ ສຳລັບມຸມໄກເນາະ ດຽວເຮົາມາເບິ່ງມຸມໄກແດ່ຈັກໜ້ອຍເນາະ. ນີ້ສະໄລເດີ ຫາກະວິດວັນຊາດມາຫວ່າງມໍ່ໆເນາະ ທາງທຸງເພິ່ນກໍຍັງບໍ່ໄດ້ເກັບເທື່ອເນາະ ຍັງຕິດໄວ້ສະຫຼອງປະດັບປະດາຢູ່ເນາະ. ຢູ່ໃກ້ກັບສູນລາວໂທລະຄົມເລີຍເດີ ວັດໂພນສະຫວ່າງໃຕ້ ນະຄອນໄກສອນ ແຂວງສະຫວັນນະເຂດເນາະ ສຳລັບວົງວຽນກອງເນາະ. ຢູ່ສະຫວັນນະເຂດກໍຈະມີວົງວຽນກອງ, ວົງວຽນກອງຫາງ ແລ້ວກໍວົງວຽນກະບອງ, ວົງວຽນພາຂວັນເນາະ ທີ່ສະແດງເຖິງວັດທະນະທຳບ້ານເຮົາເນາະ ປະເທດເຮົາ. ສຳລັບຄລິບນີ້ກໍຈົບເທົ່ານີ້ແຫຼະ ພາພີ່ນ້ອງມາເບິ່ງເລາະອ້ອມເບິ່ງແລ້ວເນາະ. ຂໍຈົບຄລິບໄວ້ພຽງເທົ່ານີ້ ຂໍຂອບໃຈ ກໍກົດໄລກົດແຊ.